ສະບາຍດີ ສະບາຍດີທຸກຄົນເນາະ. ຄລິບນີ້ຈະມາສອນວິທີສະໝັກວັນທັອບເນາະ. ວັນທັອບຄືຫຍັງ? ວັນທັອບກໍຄືລະບົບເທຣດໃໝ່ເພິ່ງເປີດໂຕເນາະ ເພິ່ງເປີດໂຕມື້ນີ້. ກ່ອນອື່ນໝົດໄປທີ່ລິງເນາະ ໄປທີ່ລິງ ກົດເຂົ້າໄປທຸກຄົນ. ຫ້ອງທີໜຶ່ງເນາະ ຫ້ອງທີໜຶ່ງໃສ່ອີເມວ ຫ້ອງທີໜຶ່ງໃສ່ອີເມວ ຫ້ອງທີສອງໃສ່ລະຫັດຜ່ານ ຫ້ອງທີສາມໃສ່ຊື່ຫຼິ້ນຂອງເຈົ້າ ຫ້ອງທີສີ່ແມ່ນບໍ່ໃສ່ຫຍັງເນາະ ເພາະວ່າໂຕນີ້ມັນຈະເປັນເລກແນະນຳ ຫຼືວ່າຂອງຄົນທີ່ແນະນຳເນາະ. ໂອເຄ ໃສ່ອີເມວເນາະ ຫ້ອງທີໜຶ່ງ ພິມໃສ່ທຸກຄົນ. ໃສ່ອີເມວ ໃສ່ລະຫັດຜ່ານເນາະ. ໂອເຄ ໃສ່ຊື່ຫຼິ້ນ ຊື່ຫຼິ້ນກັບລະຫັດຜ່ານ ຊິເອົາອັນດຽວກໍໄດ້ເນາະ. ກົດເຂົ້າໄປ ແລ້ວກົດສີເຫຼືອງເນາະທຸກຄົນເນາະ. ສຳລັບໂຕລຸ່ມສຸດນີ້ບໍ່ໃຫ້ລົບອອກເນາະ ແຕ່ວ່າຂ້ອຍຈະລົບໂຕນີ້ນະເນາະ ແຕ່ວ່າທຸກຄົນຫ້າມລົບເດີ. ກົດເຂົ້າໄປເນາະ. ຫຼັງຈາກນັ້ນເຮົາຊິກົດບັນທຶກ ຫຼືບໍ່ບັນທຶກກໍໄດ້ເນາະທຸກຄົນເນາະ ພຽງແຕ່ເຮົາຈື່. ຖ້າເຮົາຈື່ແລ້ວເຮົາບໍ່ບັນທຶກກໍໄດ້ທຸກຄົນ. ບັດນີ້ໄປທີ່ອີເມວເນາະ ໄປທີ່ອີເມວທຸກຄົນ. ຍ້ອນກັບເນາະ ຊັບພອດເນາະ ອີເມວເວລາ 10 ໂມງ 59 ໂຕນີ້ບໍ່ແມ່ນເນາະ. ສະນັ້ນເຮົາຕ້ອງປ່ຽນອີເມວໂຕເຮົາສະໝັກມາໃສ່ທຸກຄົນເນາະ ແລ້ວກໍມາລໍຖ້າເນາະ ລໍຖ້າຊັບພອດຕອບກັບ. ຫຼັງຈາກຊັບພອດເນາະ ຊັບພອດສົ່ງຂໍ້ຄວາມມາທາງຈີເມວເນາະທຸກຄົນເນາະ. ແຕ່ວ່າການສະໝັກນີ້ ເວລາຊັບພອດຈະສົ່ງຂໍ້ຄວາມມາທາງຈີເມວນີ້ ຢາກໃຫ້ທຸກຄົນລໍກ່ອນເນາະ ເພາະວ່າມັນຈະໃຊ້ເວລາໜ້ອຍໜຶ່ງເນາະ ສຳລັບຊັບພອດສົ່ງມາ. ໄປທີ່ອີເມວເນາະທຸກຄົນເນາະ ສັງເກດເນາະ ເພາະວ່າຊັບພອດໄດ້ສົ່ງມາແລ້ວທຸກຄົນເດ້ ອີເມວເຮົາມັນເຕືອນໃຫ້ເນາະ. ສະນັ້ນເຂົ້າໄປເນາະ. ຫຼັງຈາກນັ້ນມາຮອດອີເມວແລ້ວ ໃຫ້ມາກົດແອັກຕິເວດເນາະ ແອັກຕິເວດນາວທຸກຄົນ ແອັກຕິເວດນາວ ສີເຫຼືອງໆນີ້ເນາະ ກົດເຂົ້າໄປ. ໂອເຄເນາະ ກົດເຂົ້າມາແລ້ວກໍຈະອອກມາໜ້ານີ້ທຸກຄົນ ສະແດງວ່າເຮົາສະໝັກສຳເລັດເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ ບາຍບາຍ.